ຫຼັງຈາກທີ່ແຕ່ລະທີມໄດ້ເຮັດການໂພສທ່າໄປເປັນທີ່ຮຽບຮ້ອຍແລ້ວ, ຕໍ່ຈາກນີ້ຈະເປັນໜ້າທີ່ຂອງຄະນະກຳມະການ ທີ່ຈະຕ້ອງເລືອກຮູບພາບທີ່ດີທີ່ສຸດ ແລະ ບໍ່ດີທີ່ສຸດ ທັງຮູບດ່ຽວ ແລະ ຮູບກຸ່ມ. ກັງວົນສຸດໆເລີຍ. ປົກກະຕິການເລືອກຮູບຫັ້ນນະ ມັນເປັນອີ່ຫຍັງທີ່ຍາກ, ເຮົາຕ້ອງເບິ່ງລາຍລະອຽດ, ບາງທີໜ້າໄດ້ຂາບໍ່ໄດ້, ບາງທີແຂນບໍ່ໄດ້, ແລ້ວກະຮູບດ່ຽວນີ້ກະຍັງໄຄຢູ່. ແຕ່ຮູບກຸ່ມນີ້ປຶບ ແບບຄົນໜຶ່ງໄດ້ອະ ແລ້ວບາງທີນະ ຄົນອື່ນບໍ່ໄດ້ເລີຍ ຫຼືບາງທີຄົນໜຶ່ງບໍ່ໄດ້ກັບຄົນອື່ນໄດ້ໝົດເລີຍ. ເຮົາຈະຕ້ອງເລືອກ, ເຮົາຕ້ອງຫາຄົນທີ່ເສຍສະຫຼະ. ສຳລັບໂຕເລດີ້ທີ່ຄາດຫວັງໄວ້ ກໍຄືຍັງບໍ່ໄດ້ດີເທົ່າທີ່ຕົວເອງຫວັງໄວ້ເທື່ອ, ແຕ່ຄິດວ່າໜ້າຈະດີກວ່າທັງສອງທີມ ກໍຄືທີມຂອງແອງເຈິລ ນູຖາ ແລະ ແອງເຈິລ ເບລ ແນ່ນອນ. ກໍພູມໃຈໃນສິ່ງທີ່ນ້ອງໆໄດ້ເຮັດມາ, ກໍຖືວ່າພູມໃຈລະສຳລັບທີມແອງເຈິລ ເບລ ແລ້ວກໍຄິດວ່າໜ້າຈະຊະນະຢູ່ແລ້ວໃນການຖ່າຍແບບມື້ນີ້. ແລະ ກໍມາເຖິງເວລາທີ່ທຸກຄົນລໍຄອຍ. ເຮົາມາເບິ່ງກັນວ່າຮູບທີ່ດີທີ່ສຸດ ແລະ ຮູບທີ່ບໍ່ດີທີ່ສຸດ ທັງຮູບດ່ຽວ ແລະ ຮູບກຸ່ມທີ່ຄະນະກຳມະການໄດ້ເລືອກໄປເປັນທີ່ຮຽບຮ້ອຍແລ້ວ ວ່າຈະເປັນຮູບໃດນັ້ນ. ເຮົາມາເລີ່ມຈາກຮູບກຸ່ມທີ່ດີທີ່ສຸດກັນເລີຍ. ກໍເລີ່ມຕົ້ນຈາກຮູບດ້ານຂວາມື. ເຈົ້າ, ມັນຍັງເປັນພາບທີ່ບໍ່ລົງຕົວ. ໄອ້ໂຕ້ໄປຕິດໃຈຢູ່ອັນນ່າ ນ້ອງຂວາສຸດເລີຍເນາະ, ທ່າຂອງລາວຈະເປັນຄືທ່າກຳລັງຟ້ອນຢູ່ປະມານນີ້ເນາະ, ເປັນຄື ເປັນແບບວ່າລາວກຳລັງຊິແອັກອອກມາ, ແຕ່ວ່າດ້ວຍໄລຍະເວລາທີ່ບໍ່ທັນແດ່ ກໍເລີຍກາຍເປັນແບບວ່າກະເທີນເນາະ, ກໍເລີຍເຮັດໃຫ້ພາບນີ້ນີ້ໄປເດັ່ນຢູ່ນຳລາວຄົນດຽວ, ຄົນອື່ນບໍ່ບາລານກັນ, ກໍເລີຍໜັກໄປທີ່ທາງໂຕທີ່ວ່າລາວເຮັດໂຕແອັກຄົນດຽວຫັ້ນເນາະ. ທີ່ແມ່ນຮູບເທິງຊ້າຍມື, ສ່ວນຕົວໄອ້ໂຕ້ກະ ໄອ້ໂຕ້ໂອເຄໃນລະດັບໜຶ່ງ, ແຕ່ວ່າແບບບາງຄົນກະແຂງໂພດ, ບາງຄົນກະແບບເສື້ອຜ້າມັນກະເຮັດຄືໃຫ້ໂຕສັ່ນ ບໍ່ມີຂາ. ດ້ວຍການແອັກຕິງອີ່ຫຍັງຕ່າງໆຫັ້ນ ມັນຍັງບໍ່ລົງໂຕ, ຖືໄດ້ວ່າເປັນພາບທີ່ວ່າຍັງບໍ່ທັນສົມບູນ. ເປັນຮູບສຸດທ້າຍຢູ່ຕົງນີ້ ຊ້າຍມື, ໄກ່ກໍບອກວ່າຟີລິງດຽວກັນ. ແມ່ນ, ເປັນຟີລິງທີ່ແບບວ່າເພີດເພີນ. ເພີດເພີນ, ແຕ່ໃນສ່ວນຕົວຂອງໄອ້ໂຕ້ ໄອ້ໂຕ້ແບບຮູບໜ້າຄືກັນ, ແຕ່ວ່າເປັນຫຍັງຕ້ອງຍົກຂີ້ແຮ້? ຍົກຂີ້ ເພາະວ່າເປັນຟີລິງໃນການແອັກຊັນຂອງນາງແບບເນາະ. ແມ່ນ. ແລະ ໃນສາມພາບນີ້ ເຈົ້າ ພາບໃດທີ່ຄະນະກຳມະການເລືອກວ່າເປັນພາບທີ່ດີທີ່ສຸດ? ຕ່າງຄົນກໍຕ່າງມີຄຳເຫັນທີ່ວ່າຮູບນັ້ນຍັງບໍ່ສົມບູນແບບ ແລະ ຮູບນີ້ກໍຍັງບໍ່ສົມບູນແບບ. ສະຫຼຸບກໍຄື ບໍ່ເລືອກ. ແມ່ນ, ເຮົາກໍເລີຍບໍ່ໃຫ້ຮູບໃດທີ່ວ່າເປັນຮູບດີທີ່ສຸດ. ເຊິ່ງຖ້າບໍ່ເຂົ້າໃຈວ່າເປັນຫຍັງກຳມະການຈຶ່ງຄ່ອຍບໍ່ເລືອກເລີຍ, ເຊິ່ງມັນມີໂຕທີ່ຕັດສິນໃຈໄດ້ຢູ່. ບໍ່ເຂົ້າໃຈຄືກັນ. ມັນເປັນຄວາມໂຊກດີຂອງແບບ ຂອງທີມແບບສຸດໆເລີຍ. ຖືວ່າເຮົາບໍ່ໄດ້ແພ້ ຫຼື ເຮົາບໍ່ໄດ້ຊະນະ, ແຄ່ທຸກຄົນວີກຕໍ່ໄປ ເຮົາຕ້ອງແບບເຂັ້ມໃສ່ກັນກວ່ານີ້. ແລະ ຮູບດ່ຽວທີ່ດີທີ່ສຸດຂອງທັງສາມທີມໃນມື້ນີ້ ກໍຄືຮູບນີ້. ບໍ່ຄິດເລີຍວ່າມື້ນີ້ແບບຮູບຈະອອກມາແບບງາມຫຼາຍ, ຮູ້ສຶກດີໃຈຫຼາຍ. ໂອ້ມາຍກອດ ໂຄດດີໃຈເລີຍ, ແບບວ່າຕຸກກໍເປັນຄົນດຳເນາະ ແລ້ວກໍອອກແນວສະໄຕແຫວກແນວຈາກຄົນອື່ນ, ແຕ່ຢ່າດູຖູກຄົນດຳ, ຄົນດຳກໍມີດີຄືກັນ. ກໍເອົາໄປທີ່ຮູບຢູ່ເທິງດ້ານຊ້າຍມື. ເຈົ້າ. ຄືວ່າສະລີລະລາວຖືວ່າແບບເປະເລີຍ. ແມ່ນ, ເວລາຖ່າຍຮູບສັງເກດໄດ້ ເບິ່ງມີກົ້ນມີແອວ ມີຫຍັງຕ່າງໆ ແລ້ວກະການວາງຂາຂອງລາວກະຈະສວຍງາມ ແລ້ວກະການວາງມືກະຈະເບົາ ເບິ່ງເປັນທຳມະຊາດ. ຕອນທີ່ຄະນະກຳມະການຊົມວ່າຕຸກເຮັດໄດ້ດີ ແບບຮູ້ສຶກໂຄດດີໃຈເລີຍ ແບບເພາະວ່າເປັນເທື່ອທຳອິດ ແຕ່ເຮັດໄດ້ສ່ຳນີ້ກໍຖືວ່າແບບເລີດ. ສຳລັບພາບນີ້ນີ້ ເອື້ອຍຂໍບອກເລີຍວ່າເປັນຂວັນໃຈຂອງຊາວອັນຕ່າງປະເທດເນາະ. ໂອເຄເນາະ ກໍຖືວ່າເປັນພາບທີ່ສວຍງາມ. ມື້ນີ້ດີໃຈຫຼາຍທີ່ນ້ອງຕຸກໄດ້ຮູບທີ່ງາມ ແລ້ວກະຖືກໃຈແມ່ຄືເຮົານີ້ຫຼາຍໆ ຖືວ່ານ້ອງກໍສະແດງອອກມາໄດ້ເຕັມທີ່. ເປັນຮູບທີ່ຢູ່ລຸ່ມດ້ານຊ້າຍມື. ອັນນີ້ຄືວ່າ ໜ້າງາມເລີຍ. ດ້ວຍກຳໄລຂອງນ້ອງເນາະ ຄືນ້ອງມີພື້ນຖານໜ້າຕາທີ່ສວຍງາມເນາະ ເປັນຄົນທີ່ວ່າຖ່າຍຮູບບໍ່ວ່າມຸມໃດກໍເປະ. ແຕ່ວ່າຄືໂຕນີ້ເອື້ອຍຍັງມີຕຳໜິອີກອັນໜຶ່ງ ກໍຄືຂາຢາກເກັງເນາະ. ຖ້າປຽບທຽບກັບຜູ້ຮູບທີໜຶ່ງ ຜູ້ຮູບທີໜຶ່ງສັງເກດໄດ້ຂາລາວຈະສະບາຍ ກ້າມຂາບໍ່ຂຶ້ນ ທັງໆທີ່ວ່າລາວກໍມີກ້າມຂາຄືກັນ ແຕ່ວ່າລາວກໍສາມາດທີ່ຈະຄວບຄຸມໃຫ້ເບິ່ງແລະຣີແລັກກວ່າ. ແຕ່ວ່າເວົ້າເລື່ອງຄວາມສວຍງາມ ພາບຂອງນ້ອງກໍສວຍງາມຄືກັນເນາະ. ຕອນທີ່ຮູ້ວ່ານ້ອງປານ້ອຍໄດ້ ຄິດໃນໃຈຢູ່ວ່າ ກໍຄືຕາມທີ່ເຮົາຄິດ ດ້ວຍມື້ນີ້ລຸກຫຍັງທຸກຢ່າງຂອງນ້ອງເປັນແນວຂອງນ້ອງ. ໂດຍ ຕ້ອງຂອບໃຈເອື້ອຍນຸຖາຫຼາຍໆ ທີ່ແບບເຮັດໃຫ້ນ້ອງອອກມາແບບງາມ ແບບຮູ້ສຶກແບບມີຄວາມໝັ້ນໃຈຫຼາຍຂຶ້ນ. ໂດຍ ສຳລັບພາບທີສາມນີ້ກໍຖືວ່າເປັນພາບທີ່ເບິ່ງລະມີຄວາມເກງຂາມ ແລ້ວກະສາຍຕາກໍຈະບໍ່ແຂງເກີນໄປເນາະ. ທ່າຂອງລາວມັນເບິ່ງເປັນທຳມະຊາດ. ເດດີ້ບອກແລ້ວ ເຫັນບໍ່ ແບບທີມເດດີ້ຕ້ອງດີ ຕ້ອງເລີດ ຕ້ອງເຄລຍ. ສະນັ້ນຕອນນີ້ເນາະ ເອື້ອຍໄກ່ກັບອ້າຍໂຕ້ກໍໄດ້ຕົກລົງກັນແລ້ວວ່າພາບທີ່ເບິ່ງແລ້ວມີຄວາມລົງຕົວ ແລ້ວກໍສົມບູນແບບທີ່ສຸດ ແລ້ວກໍສວຍງາມທີ່ສຸດເນາະ ນັ້ນກໍຄືພາບ ເຮີ້ຍ ພວກເຮົາຄິດໃນໃຈຢູ່ແລ້ວວ່າທີມເຮົາຕ້ອງໄດ້ນະ ຖືກຕຳໜິກະໜ້ອຍ. ຜູ້ທີ່ວ່າໄດ້ທີໜຶ່ງມື້ນີ້ຫັ້ນນະ ກະຫຸ່ນລາວດີຊື່ ອອກຮູບຈຶ່ງງາມ ທີ່ຈິງກະບໍ່ໄດ້ມີຫຍັງ. ໃນທີ່ສຸດກະຊະນະ ໄດ້ພາບທີ່ດີທີ່ສຸດ. ມັນເປັນຄວາມໂຊກດີຂອງແບບ ຂອງທີມແບບສຸດໆເລີຍ. ຖ່າຍມາຕັ້ງແຕ່ເຊົ້າ ຄືແບບມີເລື່ອງດີມາຕະຫຼອດ ກໍຄືນ້ອງເປ້ໄດ້ຊະນະແບບມາສເຕີຄລາສໄປແລ້ວຊີ້ ແລ້ວກະນ້ອງສອນໄດ້ເປັນຮູບທີ່ດີທີ່ສຸດ. ເຮີ້ຍ ດີໃຈນຳນ້ອງ ແລ້ວກະເດດີ້ກໍແຮ່ງດີໃຈຫຼາຍເທົ່າ ເພາະວ່າແບບຕັ້ງຄວາມຫວັງໄວ້ກັບນ້ອງໆສູງຫຼາຍ ເຄລຍທຸກຢ່າງ ແຮັບປີ ພໍໃຈ. ທີ່ໄດ້ຊະນະຫັ້ນນະ ສຳລັບເບວກະໂອເຄ ກະແນວນັ້ນລະ ກະໄດ້ຢູ່ ກະໄດ້ຢູ່ ປະມານນີ້. ແລະກໍມາເຖິງຮູບທີ່ທຸກຄົນລໍຄອຍ ຮູບທີ່ບໍ່ດີທີ່ສຸດຂອງທັງສາມທີມໃນມື້ນີ້ ຄືຮູບ ຄືຕອນນັ້ນຕົກໃຈ ຫັນໄປຫາແມ່ ຄືແມ່ຕອນນັ້ນນ້ຳຕາໄຫຼແລ້ວ ແຕ່ເຮົາຍັງລຸ້ນຢູ່ວ່າຈະເປັນເຮົາບໍ່ທີ່ໄດ້ອອກ. ຕົວຈິງເປັນຄົນຫຸ່ນງາມ ສະລີລະອີ່ຫຍັງໜ້າທ້ອງກໍບໍ່ໄດ້ມີ ຕ່າງແຕ່ວ່າການໂພສທ່ານີ້ອາດຈະເຮັດໃຫ້ເປັນແບບວ່າເຫັນເບິ່ງຄືເຮົາມີທ້ອງໜ້ອຍໜຶ່ງເນາະ ເພາະວ່າເຂົາເຈົ້າຈະຕັດສິນພາບຂອງເຮົາຈາກຮູບທີ່ເຂົາເຈົ້າເຫັນ ບໍ່ແມ່ນວ່າບໍ່ງາມທີ່ສຸດ ແຕ່ຖືວ່າມີຈຸດບົກຜ່ອງຫຼາຍທີ່ສຸດເນາະ. ຖ້າໃຫ້ນຸຖາຢາກອອກໄປຖຽງກຳມະການໄດ້ນະ ຕອນນັ້ນນຸຖາຢາກໂດດອອກໄປຖຽງເລີຍ. ນຸຖາມັກໃນເຊບໃນບໍດີ້ຕ່າງໆຂອງນ້ອງຕຸກຕາ ແຕ່ພຽງແຕ່ອາດຈະມີປຸ້ງອີ່ຫຍັງຕ່າງໆ ແຕ່ມັນເປັນເລື່ອງຂອງຊົດ ເຊິ່ງຫຸ່ນນ້ອງ ມັນບໍ່ໄດ້ເປັນຄືທີ່ຄະນະກຳມະການຕິ ແຕ່ວ່ານຸຖາມັກຮູບນັ້ນ ມັນບໍ່ໄດ້ເຖິງຂັ້ນວ່າຊິຂີ້ຮ້າຍທີ່ສຸດ. ອ່ະ ຕໍ່ມາສາວຊຸດແດງເນາະ. ອັນນີ້ກໍຄືວ່າແບບດ້ວຍກະໂປງ ຫຼືດ້ວຍການກຳກັບ ມັນເຮັດໃຫ້ແບບບໍ່ເຫັນຂາ ບໍ່ເຫັນຫຍັງເລີຍ ແມ່ນ ບໍ່ເຫັນສະລີລະເລີຍ. ແມ່ນ ເພາະວ່າເອື້ອຍກັບອ້າຍໂຕ້ເບິ່ງພາບນີ້ລະຮູ້ສຶກຕັນໆ ມັນບໍ່ຄືນາງແບບ ແຕ່ພາບນີ້ອອກມາຄືຍາແມ່ເລີຍ ຈັດຢູ່ໃນພາບທີ່ວ່າມີຂໍ້ບົກຜ່ອງຫຼາຍເນາະ. ກົດດັນ ໃຜບໍ່ຢູ່ໃນຈຸດນີ້ບໍ່ມີໃຜຮູ້. ເພິ່ນກໍຄິດຢູ່ໃນໃຈຕະຫຼອດວ່າເພິ່ນຈະໄດ້ອອກ ແຕ່ເອນເຈີເບວໝັ້ນໃຈວ່າທີມເບວບໍ່ອ່ອນປານນັ້ນ. ສ່ວນພາບສຸດທ້າຍ ພາບເທິງດ້ານຂວາມື ຄືວ່າລາວຕ້ອງເຊື່ອງຕົວເອງຢູ່ຫຼັງສະຫຼົງ ກໍເລີຍແບບບໍ່ຄ່ອຍໄດ້ເຫັນຫຍັງເລີຍ ແທນທີ່ເຮົາຈະວັດແບບທັງຕົວເລີຍ ອັນນີ້ກາຍເປັນແບບເຮົາວັດນ້ອງລາວດ້ວຍເທິງຊື່ໆ. ໄປຢືນຫຼັງຕັ່ງ ໃຜຊິຮູ້ນາງແບບ ປັນຍາອ່ອນຕິເບາະ ບໍ່ເຄີຍເຫັນນາງແບບນີ້ຢືນຢູ່ຫຼັງຕັ່ງຖ່າຍ. ນ້ອງເຮັດແບບນີ້ ພວກເອື້ອຍບໍ່ຮູ້ເລີຍວ່າຈະຕຳໜິນ້ອງຈັ່ງໃດ ເພາະວ່າເຫັນແຕ່ນ້ອງເຄິ່ງໂຕ. ອັນນີ້ຄືຈຸດບົກຜ່ອງທີ່ສຸດໃນການແຂ່ງຂັນ ທີ່ວ່າຕັດສິນໃຈເຮັດແບບນີ້. ສຳລັບທີມເລດີ້ຫວາ ໜ້າຈະອອກໃນໄວໆນີ້. ອຸ້ຍ ແລ້ວກໍມາເຖິງເວລາເນາະ ພິທີກອນຕື່ນເຕັ້ນຫຼາຍຕອນນີ້ ບໍ່ຢາກເວົ້າຄຳນີ້ເລີຍ ແຕ່ມັນກໍຕ້ອງໄດ້ເວົ້າອີ່ຫຼີ. ຮູບທີ່ບໍ່ດີທີ່ສຸດໃນທັງສາມຮູບນີ້ ຈະຖືກຄັດຕົວອອກຈາກຜູ້ເຂົ້າແຂ່ງຂັນທັງໝົດ 12 ຄົນຂອງ The Wow Lao ຊີຊັນ 1 ນັ້ນຄືຮູບນີ້ເລີຍ. ໂອເຄ ຄິດໄວ້ວ່າຕ້ອງແມ່ນລູກທີມເຮົາ ພໍເບິ່ງຈາກຜົນງານຂອງແຕ່ລະທີມອອກມາແລ້ວ ມັນດ້ອຍກວ່າທີມອື່ນ ມັນແມ່ນຄວາມຈິງ. ເຮົາຮ້ອງໄຫ້ໜັກມາກ ເພາະວ່າເຮົາຢູ່ນຳກັນມາກະ ເຖິງວ່າຈະເປັນເວລາສັ້ນໆ ແຕ່ວ່າເຮົາໃຊ້ຊີວິດຢູ່ຮ່ວມກັນ. ເສຍໃຈທີ່ວ່າການແອັກຕິງຂອງໝູ່ໃນການໂພສທ່າຫັ້ນນະ ເຫັນໝູ່ໂພສດີກວ່າຕົວເອງ. ຕອນນັ້ນຄືຍັງບໍ່ຕື່ນ ຄືແບບອີ່ຫຍັງຫຼຸດລອຍໄປໝົດຫັ້ນນະ ວາງໂຕ ຫຼືວ່າເຮັດຫຍັງບໍ່ຖືກເລີຍ. ແລະໃນຕອນນີ້ເນາະ ເຮົາຂໍເຊີນແອງເຈິລເລດີ້ອອກມາຢືນທາງໜ້າເລີຍ. ແອງເຈິລເລດີ້ມີສິດສະຕິວລູກທີມກັບຄືນມາໄດ້. ແອງເຈິລເລດີ້ ຄິດດີໆວ່າຈະສະຕິວລູກທີມຜູ້ນີ້ກັບຄືນມາບໍ່? ຈົ່ງຄິດດີໆກ່ອນທີ່ຈະໃຊ້ສິດນີ້ ເພາະວ່າມີຄັ້ງດຽວເທົ່ານັ້ນ. ຄິດດີໆເນາະ ແອງເຈິລເລດີ້ເນາະ. ຄືເປັນຫຍັງຕ້ອງແບບເປັນທີມທີ່ດີທີ່ສຸດ ແລະ ເປັນທີມທີ່ບໍ່ດີທີ່ສຸດໃນໂຈດໂຈດດຽວ. ຄືຕອນນີ້ໃນການເປັນໜ້າທີ່ຂອງຕົວເອງເນາະ ຄືເລດີ້ຢາກໃຫ້ໂອກາດກັບທຸກຄົນ ເພາະວ່າຕົວນີ້ມັນເປັນການແຂ່ງຂັນຄັ້ງທຳອິດສຳລັບນ້ອງໆ. ບາງຄັ້ງນ້ອງໆອາດຈະມີຄວາມສາມາດທາງດ້ານອື່ນກໍມີ. ເລດີ້ຄິດວ່າມັນບໍ່ແຟສຳລັບກະຕິກາຂອງທີມງານເຮົາໃນມື້ນີ້. ທີມເລດີ້ເປັນທີມທີ່ຊະນະ ທີ່ໂພສດີທີ່ສຸດ. ແລ້ວເປັນຫຍັງຕ້ອງເອົາສິດນີ້ອອກມາວ່າທີມເຈົ້າບໍ່ດີທີ່ສຸດ ເຈົ້າຕ້ອງໄດ້ອອກ? ເລດີ້ຄິດວ່າມັນບໍ່ແຟ. ເອື້ອຍໄກ່ຂໍຕອບຄຳຖາມນ້ອງເລດີ້ເນາະ. ຖາມເມື່ອກີ້ນີ້ວ່າເປັນຫຍັງທີມນ້ອງເລດີ້ໄດ້ທີມໂພສທີ່ດີທີ່ສຸດ? ໂຕນີ້ຍັງບໍ່ແມ່ນ. ບໍ່ມີທີມໃດໄດ້ໂພສທີ່ດີທີ່ສຸດ ນອກຈາກຄົນໜຶ່ງທີ່ໂພສດີທີ່ສຸດໃນທີມ. ສະນັ້ນເອື້ອຍໄກ່ກໍຕ້ອງໄດ້ເລືອກເອົາຄົນໜຶ່ງ, ແຕ່ເອື້ອຍໄກ່ກໍບໍ່ໄດ້ຄິດວ່າຈະຕ້ອງເລືອກເອົາທີມຂອງນ້ອງເລດີ້. ເອື້ອຍຈະເບິ່ງຈາກການໂພສ ແລ້ວກໍການປຶກສາຫາລືໃຫ້ມັນເປັນກາງທີ່ສຸດ. ມັນກໍເປັນການແຂ່ງຂັນ. ແມ່ນ, ມັນເປັນການແຂ່ງຂັນ ທີ່ເຮົາຈະຕ້ອງພ້ອມສະເໝີຢູ່ແລ້ວ. ເລດີ້ຕ້ອງໄດ້ເລືອກແລ້ວວ່າຈະໃຊ້ສິດຫຼືບໍ່ໃຊ້ສິດຕອນນີ້. ເຈົ້າ. ໂອເຄ ນ້ອຍ ເອື້ອຍຂໍໂທດ ເອື້ອຍໃຊ້ສະຕິວບໍ່ໄດ້. ບໍ່ເປັນຫຍັງ. Yes Yes. Yes ດີໃຈທີ່ສຸດ ທີມເບວຍັງຄົບ ແລະ ກຽມເບິ່ງທີມເບວຈະເຮັດໃຫ້ເບິ່ງໃນວີກໜ້າ. ມີຄົນອອກແຮງດີ ເຮົາຈະເບິດຄູ່ແຂ່ງ. ສຳລັບນ້ອຍເນາະ ກະສົມຄວນຈະໄດ້ອອກເນາະ ເພາະວ່າອ່ອນຫຼາຍ ທ່າໂພສກະແບບບໍ່ໄດ້ເລື່ອງເລີຍ ບໍ່ໄດ້ເລື່ອງອີ່ຫຼີເລີຍ. ກະໄດ້ແບບດີໃຈ ແຕ່ໄດ້ຟີລໃນຕອນນັ້ນ ນຸດຖາໂດດເຂົ້າໄປກອດຕຸກຕາກ່ອນໝູ່ເລີຍ. ນຸດຖາບອກກັບນ້ອງໆສະເໝີເລີຍ ເວທີນີ້ບໍ່ມີບ່ອນຢືນສຳລັບຄົນທີ່ອ່ອນແອ ທຸກຄົນຕ້ອງເຂັ້ມແຂງ ຕ້ອງເຮັດໃຫ້ໄດ້. ພໍມາຮອດຕອນນີ້ປຶບ ກະເລີຍດີໃຈວ່າລູກໆເຮົາຍັງຢູ່ຄົບອະ ເຮົາຍັງພ້ອມຊິລຸຍໄປນຳກັນຮອດມື້ອື່ນຢູ່. ຮູ້ສຶກດີໃຈຫຼາຍ ຕອນທີ່ແບບໝູ່ເນີ້ຍແບບກັບເຂົ້າມາບໍ່ໄດ້ອອກໄປໃສເລີຍ. ກະຮູ້ສຶກເສຍໃຈ ແຕ່ວ່າການແຂ່ງຂັນທຸກວີກ ມັນກະຕ້ອງມີຄົນອອກໜຶ່ງຄົນ ເພາະວ່າໂຕນີ້ເປັນການແຂ່ງຂັນ ຊິຢູ່ນຳກັນເບິດ 12 ຄົນເປັນໄປບໍ່ໄດ້. ທາງເອື້ອຍໄກ່ເອງ ແລ້ວກະອ້າຍໂຕ້ເອງກະໄດ້ມີຄວາມເຂົ້າໃຈຂອງນ້ອງເລດີ້ເລີຍວ່າ ຕອນນັ້ນສັບສົນ ແລ້ວກະມີຄຳຖາມຫຼາຍໆຢ່າງຂຶ້ນມາ. ຄະນະກຳມະການເພິ່ນກະໄດ້ເຄລຍອອກມາແລ້ວ ແລະ ເລດີ້ຈຳເປັນຈະຕ້ອງຕັດສິນໃຈທີ່ສຸດ. ເຊິ່ງວ່າການຕັດສິນກະຕ້ອງໄປຕາມມາດຕະຖານ. ແຕ່ຢ່າງທີ່ບອກ ມັນກະມີສິດເລືອກ ແລະ ລາວເອງກະບໍ່ໄດ້ເລືອກ ກະເລີຍອາດຈະຕ້ອງໂຍນກັບໄປຫາລາວ ເປັນຫຍັງຄືບໍ່ເລືອກ? ຄືໄດ້ບອກນ້ອງນ້ອຍໄປວ່າ ການຕັດສິນໃຈຂອງເລດີ້ທຸກຄັ້ງ ຄືເລດີ້ມີເຫດຜົນ ເພາະເຫດຜົນຢູ່ໃນໃຈ. ຄືຕອນນີ້ມັນເປັນຫາກະເລີ່ມຕົ້ນ ເລດີ້ບໍ່ຢາກໃຊ້ເທື່ອ ເພາະຄິດວ່າຄົນອື່ນໆທີ່ຢູ່ໃນທີມຈະຕ້ອງຈຳເປັນໃຊ້ສະຕິວ. ນຸດຖາຮູ້ສຶກວ່າຊະນະຈັ່ງໃດບຸແຫຼະ ແລະ ອີກຢ່າງໜຶ່ງ ຫຼຸດຄູ່ແຂ່ງໄປໄດ້ຄົນໜຶ່ງລະ. ກຽມຕົວໄວ້ໃຫ້ດີເດີ້ ມີຊະນະ. ເວົ້າບໍ່ໄດ້ ເສຍໃນຄັ້ງນີ້ ແຕ່ລູກທີມອີກສາມຄົນອາດຈະເຮັດໃຫ້ເຂົາເຈົ້າແຂງແຮງຂຶ້ນມາຕື່ມອີກ ແລະ ເລດີ້ກໍບອກລູກທີມວ່າອາດຈະເຫັນນ້ຳຕາເລດີ້ຄັ້ງນີ້ຄັ້ງສຸດທ້າຍ ເພາະການແຂ່ງຂັນຄັ້ງຕໍ່ໄປ ທີມເລດີ້ຕ້ອງຊະນະ. ກຳມະການຄິດຫຍັງຢູ່ ແລ້ວເມັນເທີເຮົາຄິດຫຍັງຢູ່ ເຖິງເລືອກຮູບນັ້ນໄປ? ກໍຄືເມັນເທີໄດ້ເວົ້າວ່າ ສາຍຕາຂອງແຕ່ລະຄົນບໍ່ຄືກັນ ແຕ່ສິ່ງທີ່ຕັດສິນກໍຄືສາຍຕາຂອງກຳມະການ. ກໍມາຮອດຈຸດນີ້ ມັນກໍໄດ້ປະສົບການທີ່ຕົວເອງຕ້ອງການ ເຖິງມັນຈະເປັນໄລຍະເວລາທີ່ວ່າສັ້ນພຽງເທົ່ານີ້ ແຕ່ເຮົາໄດ້ຄວາມຮູ້ ໄດ້ປະສົບການ ໄດ້ອີ່ຫຍັງທີ່ເຮົາຕ້ອງໄປພັດທະນາຕົວເອງໃຫ້ມັນດີກວ່ານີ້. ຄັ້ງໜຶ່ງໃນຊີວິດ ນ້ອງເຄີຍມາຢືນຢູ່ຈຸດນີ້. ມັນລຳບາກ ລຳບາກໝົດ ແລ້ວແບບ ໂອ້ຍ ຮູ້ສຶກວ່າໂຕເອງດີທີ່ສຸດແລ້ວເດ້. ມັນບໍ່ແມ່ນຕັງແລ້ວ ມັນເປັນອຸປະກອນອີ່ຫຍັງທີ່ແບບບໍ່ເຂົ້າກັບຊຸດ. ທີມ Angel Bell ບໍ່ຮ້າຍແຮງທໍ່ສອງທີມນັ້ນດອກ. ໂຈດມັນຍາກແຫຼະ ຍາກ. ເປັນຫ່ວງນ້ອງໆ ນ້ອງໆ ຖ້າແບບຄິງບັງຫ່າງນ້ອຍເນາະ. ຂາຂຶ້ນ ຂຶ້ນ ຂຶ້ນເລີຍ ຂຶ້ນໄປ ໜ້າ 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 ໜ້າ. ທີມງານຂາຫຼັງ. ແຕ່ກໍບໍ່ຕ້ອງຫ່ວງ ອີ່ຫຍັງທີ່ມັນຊ້າໆນະ ມັນມັກຈະເດັດສະເໝີ.